ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍຊິມາປ່ຽນແບັດ iPhone 12 Pro ເນາະ ໂຕນີ້ເນາະ. ໂຕນີ້ກໍຄືລູກຄ້າແຈ້ງວ່າແບັດມັນປຸ້ງເນາະ, ກໍມາເບິ່ງແລ້ວມັນກໍປຸ້ງຢູ່ໜ້ອຍໜຶ່ງເນາະ. ແຕ່ວ່າເຄື່ອງນີ້ເຮົາລອງແກະເບິ່ງແລ້ວເນາະ, ແຕ່ວ່າມັນຊິມາແກະໃຫ້ເບິ່ງອີກເທື່ອໜຶ່ງເນາະ. ວິທີແກະກໍງ່າຍໆເນາະ ໂຕນີ້ ເພາະວ່າເຄື່ອງມັນບໍ່ແມ່ນເຄື່ອງເດີມເນາະ, ເຄື່ອງທີ່ເຄີຍຜ່ານການແກະມາເທື່ອໜຶ່ງ ຫຼື ສອງເທື່ອນີ້ແຫຼະເນາະ, ປະມານນີ້ເນາະ. ມາເລີ່ມກັນເລີຍເນາະ. ລຳດັບທຳອິດໃຫ້ເຮົາໃສ່ໄຂຄວງໂຕນີ້ເນາະ, ຫັນກົ້ນຂອງມັນນີ້ອອກເນາະ. ອັນໂຕນີ້ແມ່ນນິ້ນເນາະ, ຫັນອອກປະມານນີ້. ຫຼັງຈາກນັ້ນໃຫ້ປົງເປັນລຳດັບເນາະ ໂຕນີ້ ເພາະວ່ານັອດມັນຈະໃສ່ກັນບໍ່ໄດ້ເນາະ. ຖ້າເປັນເຄື່ອງເດີມເນາະ ຕ້ອງໃສ່ນ້ຳຢາທີ່ວ່າລອກ ລະລາຍກາວໜ້າຈໍເນາະ, ແຕ່ວ່າອັນນີ້ເຄື່ອງມັນບໍ່ເປັນເຄື່ອງເດີມເນາະ, ເຮົາກໍຊິຫາຊ່ອງໂຫວ່ຈິ້ມເລີຍເນາະ, ຫາຊ່ອງໂຫວ່ຈິ້ມເລີຍເນາະ, ເພາະວ່າແບັດມັນກໍຕຶງໆແດ່ໜ້ອຍໜຶ່ງເນາະ, ມັນກໍຊິຢູ່ແຖວທາງຂ້າງນີ້ແຫຼະເນາະ, ນີ້ເນາະ. ຫຼັງຈາກນັ້ນເນາະ ໃຫ້ເຮົາໃສ່ອັນບາງໆນີ້ເນາະ, ຂະໜາດບາງຂອງມັນສ່ຳໄພ້ເນາະ, ເອົາມາຈິ້ມເລີຍເນາະ, ເອົາມາຈິ້ມຖູໄປເລີຍເນາະ. ໂຕນີ້ເອົາເລັບເຂົ້ານຳເນາະ, ແກະຍາກເຕີບຢູ່ເດ້ເນາະ. ຖ້າວ່າເປັນເຄື່ອງເດີມນີ້ຕ້ອງມີເຄື່ອງແກະເນາະ ກັບນ້ຳຢາລະລາຍເນາະ ຈຶ່ງຈະແກະໄດ້ເນາະ. ນີ້ບໍ່ແມ່ນເຄື່ອງເດີມເດີ, ຢ້ຳວ່າບໍ່ແມ່ນເຄື່ອງເດີມເນາະ, ກໍເລີຍແກະໄດ້ເນາະ. ນີ້ເນາະ ເຄື່ອງເຄີຍຜ່ານການສ້ອມມາແລ້ວ. ນີ້ເນາະ ຈະແກະອອກມາປະມານນີ້ເນາະ. ນີ້ເນາະ ໂອ້ ປົງແຮງເລີຍ ສາຍຂາດຊະແລ້ວແຫຼະເນາະ ໂຕນີ້ເນາະ. ນີ້ເນາະ ກໍຊິອອກມາປະມານນີ້ເນາະ. ຫຼັງຈາກນັ້ນໃຫ້ເຮົາມາໂຕນີ້ ນັອດໂຕນີ້ ເພາະວ່າມັນບໍ່ມີຜ້າອັດແລ້ວເນາະ, ມັນເຄິ່ງແລ້ວ, ມີແຕ່ມາຫັນໂຕນີ້ເນາະ. ເອົາມາເລີ່ມຫັນກັນເລີຍໂຕນີ້ ເພື່ອຊິເອົາຈໍອອກກ່ອນເນາະ, ເພາະວ່າແບັດມັນຕິດແໜ້ນຢູ່ແລ້ວເນາະ. ເພື່ອຮັບປະກັນບໍ່ໃຫ້ສາຍມັນຫຼຸດເນາະ, ເຮົາຕ້ອງເອົາອອກຕາມລຳດັບຂອງມັນ ໂຕນີ້ເນາະ. ກະບໍ່ຍາກເນາະ, ເວລາເຮົາເຮັດກະມີແຕ່ຫັນນັອດ ແລ້ວກະສົບໄປຕາມບລັອກມັນເນາະ, ໂຕນີ້ເນາະ. ບໍ່ຍາກ ແລ້ວກະບໍ່ງ່າຍເນາະ, ມັນຍາກແຕ່ຕອນແກະເນາະ ໂຕນີ້ເນາະ, ຕອນແກະນີ້ຍາກເນາະ, ຕອນແກະນີ້ຊິຍາກແດ່ໜ້ອຍໜຶ່ງເນາະ. ມັນຈະໃຊ້ຄວາມແນບນຽນ ແລ້ວກະເບົາມືທີ່ສຸດເນາະ. ເວລາຫັນຄືກັນເນາະ, ເພາະວ່າເຮົາຈະເນັ້ນນັອດ ມັນຈະອັນນັ້ນເນາະ, ມັນຈະຢາກລຸຍໆ. ໂຕນີ້ລຸຍເລີຍເນາະ. ດຽວເຮົາຂໍຫັນແບບເຄິ່ງໆກ່ອນເນາະ. ໂຕນີ້ຖ້າວ່າຕະລະບິດບໍ່ແຫຼມນີ້ຫັນບໍ່ໄດ້ເນາະ. ໂອເຄເນາະ, ເພາະວ່າໂຕນີ້ ນັອດໂຕນີ້ຫັນບໍ່ໄດ້ເນາະ, ແຕ່ວ່າເຮົາຊິເອົາແບັດອອກເນາະ. ໂຕນີ້ກໍຫາແນວມາງັດເລີຍແບັດເນາະ, ແຕ່ວ່າເຮົາຊິບໍ່ໄດ້ງັດໃຫ້ເບິ່ງເນາະ. ຫຼັງຈາກເຮົາງັດແລ້ວ ເຮົາຈັ່ງຊິມາຕໍ່ເນາະ. ຫຼັງຈາກເຮົາງັດມາແລ້ວເນາະ ກໍຈະໄດ້ອອກມາເປັນແບບນີ້ເນາະ, ນີ້ເນາະ. ຫຼັງຈາກນັ້ນໃຫ້ເຮົາເອົາແບັດໃໝ່ມາເຂົ້າມາລອງເລີຍເນາະ. ແບັດໃໝ່ນີ້ເນາະ, ນີ້ແບັດໃໝ່. ເນາະ. ອັນນີ້ຄືແບັດໃໝ່ເລີຍ. ແຕ່ໃສ່ລົງແລ້ວກໍລອງເຄື່ອງເລີຍເນາະ. ໂຕນີ້ຄືເຮົາໃສ່ສຳເລັດແລ້ວເນາະ. ຫຼັງຈາກນັ້ນໃຫ້ມາບີບໜ້າຈໍລົງເລີຍບາດນີ້ເນາະ, ໜ້າຈໍລົງເລີຍເນາະ, ບີບລົງເລີຍເນາະ. ໂຕນີ້ມັນຈະມີບລັອກຂອງມັນເນາະ, ເວລາເຮົາບີບລົງຕ້ອງບີບຄ່ອຍໆ ໂຕນີ້ ນີ້ເນາະ. ບີບໂຕນີ້ກ່ອນເນາະ, ບີບໂຕນີ້ເນາະ. ນີ້ເນາະ. ຫຼັງຈາກນັ້ນໃຫ້ມັນບີບໂຕນີ້ ໂຕທີສອງນີ້ລົງເນາະ. ຫຼັງຈາກນັ້ນກໍເປີດເຄື່ອງລອງເລີຍ. ນີ້ເນາະ. ຫຼັງຈາກນັ້ນກໍມີແຕ່ລໍເຄື່ອງຂຶ້ນເນາະ. ເຄື່ອງຂຶ້ນມາແລ້ວຮຽບຮ້ອຍເນາະ ໂຕນີ້ເນາະ. ຈຳເບິ່ງເນາະ. ໂອເຄ ໂຕນີ້ມີລະຫັດໜ້າຈໍເນາະ. ແບັດກະ 64% ເນາະ. ກະມີແຕ່ສ່ຳນີ້ເນາະ. ຫຼັງຈາກນັ້ນແລ້ວກະອະນາໄມຂອບ ແລ້ວກະປະກອບ ແລ້ວກະຫັນນັອດບລັອກໂຕທາງຫຼັງນີ້ ແລ້ວກະສຳເລັດເນາະ. ກະມີແຕ່ສົ່ງລູກຄ້າໄດ້ເລີຍເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດ ກໍສາມາດຄອມເມັນກັນເຂົ້າມາໄດ້ເນາະ. ຖ້າວ່າມີເຄື່ອງ ເຮົາກໍຊິເຮັດໃຫ້ເບິ່ງແບບນີ້ເນາະ. ເປັນຄວາມຮູ້ເລັກໆນ້ອຍໆເນາະ. ຝາກຕິດຕາມແດ່ເນາະ.